ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ມາພໍ້ກັນໃນຕອນເຊົ້າພີ່ນ້ອງເອີຍ ຕອນເຊົ້າວັນເສົາພີ່ນ້ອງເນາະ ວັນທີ 21 ເດືອນມີນາຄົມ ປີ 2026 ພີ່ນ້ອງເອີຍ. ມື້ນີ້ກໍໄດ້ມາພໍ້ກັນຄືເກົ່າຄືເດີມ ຄຶ້ມຝົນພີ່ນ້ອງ ຕື່ນເຊົ້າມາກໍບັນຍາກາດເປັນຄຶ້ມໆ ຄືຝົນຊິຕົກ ແຕ່ວ່າບໍ່ຕົກ. ມື້ວານນີ້ກໍຕົກປ່ອຍໆ ພີ່ນ້ອງເອີຍ ແຕ່ວ່າທາງເຮົາມາບ້ານນ້ອງເຕັ້ນນະ ຝົນຕົກແຮງໆ ແຕ່ວ່າມາບ້ານນີ້ບໍ່ມີຝົນ. ແຕ່ມື້ນີ້ກໍທ້ອງຟ້າມືດຕຶບແບບໜຶ່ງນະພີ່ນ້ອງເອີຍ ແບບຄືຝົນຊິຕົກ ແຕ່ບໍ່ຮູ້ວ່າຕົກທາງໃດໃນຕອນເຊົ້ານີ້ເນາະ. ຄືວ່າມື້ນີ້ພີ່ນ້ອງເອີຍ ມາພໍ້ກັນໃນຕອນເຊົ້າເນາະ ທາງສາວບຸນກະ ຄືມື້ນີ້ຄິດວ່າຄືຊິບໍ່ໄດ້ອອກໄປໃສພີ່ນ້ອງເອີຍ. ສາວບຸນວ່າຊິພັກຜ່ອນແດ່ມື້ນີ້ເນາະ ຊິພັກຜ່ອນແດ່ ເອົາລົດໄປເຊັກໄປຫຍັງແດ່. ມື້ນີ້ພັກຜ່ອນຢູ່ເຮືອນພີ່ນ້ອງ ເພາະວ່າເຮົາເດີນທາງໄກແດ່ເນາະ ກໍເລີຍວ່າບໍ່ຄ່ອຍຊິໄດ້ພັກຜ່ອນ ກໍເລີຍມື້ນີ້ວ່າຊິພັກຜ່ອນຢູ່ເຮືອນມື້ນີ້. ພັກຜ່ອນຢູ່ເຮືອນ ກໍເວົ້າເລື່ອງເດີນທາງໄກພີ່ນ້ອງເອີຍ ຊ່ວງນີ້ຍອມນຳ. ອັນນີ້ກໍອາດຊິບໍ່ເປັນແຕ່ສາວບຸນຄົນດຽວເນາະ ອາດຊິເປັນເບິດຄົນທັງປະເທດນີ້ແຫຼະ ເພາະວ່າຫຼາຍໆຄົນພີ່ນ້ອງ ເລື່ອງນ້ຳມັນເນາະ ນ້ຳມັນເປັນເຫດກໍວ່າແມ່ນພີ່ນ້ອງ ນ້ຳມັນຂຶ້ນລາຄາແຮງອີ່ຫຼີ. ທາງບ້ານເຮົາຂຶ້ນມາມື້ວານນີ້ລິດໜຶ່ງ 39 ພັນພີ່ນ້ອງ ລິດໜຶ່ງ 39 ພັນ. ທີ່ຜ່ານມານີ້ລິດໜຶ່ງ 17 18 ພັນເນາະ ທີ່ເຮົາເດີນທາງມາ. ເດືອນນີ້ອອກມານີ້ນ້ຳມັນຂຶ້ນແຮງ ເດືອນມີນາອອກມານີ້ ຕັ້ງແຕ່ສາວບຸນເຕີມນ້ຳມັນຄ່າເດືອນມີນາອອກມາຮອດວັນທີ 21 ນີ້ ອັນນີ້ບໍ່ແມ່ນວ່າສາວບຸນເວົ້າໄດ໋ ອາດຊິເປັນທຸກຄົນຫັ້ນແຫຼະພີ່ນ້ອງ ເພາະວ່ານ້ຳມັນມັນແພງ ມັນແພງ ມັນມີໃຫ້ໃສ່ກໍຍັງດີພີ່ນ້ອງ ມີໃຫ້ເຕີມນະ. ບາງທີນະ ເຮົາເຂົ້າໄປເຕີມກໍບໍ່ໄດ້ເຕີມຊ້ຳກໍຍັງມີ ນ້ຳມັນນະ. ເຮົາເຕີມນ້ຳມັນນີ້ ແຕ່ກ່ອນເນາະ ເຮົາເຕີມມັນ 500,000 ນີ້ ຄັນເຮົາໄປນຳມັນປະມານຊົ່ວໂມງ 2 ຊົ່ວໂມງ ກັບໄປກັບມາປະມານ 3-4 ຊົ່ວໂມງນີ້ ກໍຊິໄດ້ປະມານມື້ກວ່າໆ ຫຼື 2 ມື້. ອັນນີ້ສະເພາະລົດສາວບຸນນະ ແຕ່ວ່າລົດຄົນອື່ນນີ້ບໍ່ຮູ້ນຳ. ເຮົາຕອນທີ່ວ່າລາຄານ້ຳມັນປະມານ 18 ພັນເນາະ ແຕ່ດຽວນີ້ມັນຂຶ້ນເກີນເຄິ່ງພີ່ນ້ອງ ມັນຂຶ້ນມາແບບວ່າ ມັນຂຶ້ນເກີນແບບລິດລະ 20 ພັນເລີຍນະ ຈາກ 18 ມາຫາ 39 ນະ. ທຸກຄົນຄິດເບິ່ງ ເຮົາເຕີມ ປົກກະຕິເຕີມເທື່ອລະ 500,000 ເຮົາກໍແລ່ນໄດ້ຢູ່ ຄັນວ່າໄປນຳບໍ່ໃກ້ກໍໄດ້ຢູ່ 2 ມື້. ອັນນີ້ເຕີມລ້ານໜຶ່ງພີ່ນ້ອງ ເຂົາໃຫ້ກຳນົດມື້ວານນີ້ເຕີມລ້ານໜຶ່ງ ລ້ານໜຶ່ງມັນກໍຊິຫຼາຍຈັ່ງໃດ ມັນໜ້ອຍກວ່າເຮົາເຕີມ 500,000 ທີ່ຜ່ານມາອີກ ມັນຫຼາຍແຕ່ເງິນ ແຕ່ນ້ຳມັນມັນຫຼຸດລົງ. ອັນນີ້ກໍຄືເຫດເນາະ ທີ່ວ່າເຮົາພັກຜ່ອນມື້ນີ້ນະພີ່ນ້ອງເອີຍ. ອີກຢ່າງເນາະ ຂໍໂທດຂໍອະໄພ ອີກຢ່າງເວລາເຮົາໄປຖ່າຍຄລິບນີ້ກໍພີ່ນ້ອງ ສາວບຸນບອກໄດ້ເລີຍວ່າທຸກຄົນຖ້າໃຜຕິດຕາມສາວບຸນນີ້ກໍຄືຊິຮູ້ເນາະ ເພາະວ່າສາວບຸນເຮັດເປັນສະພານບຸນ ຫຼືວ່າເປັນຕົວແທນໃຫ້ຜູ້ໃຫຍ່ໃຈບຸນທຸກທ່ານເພິ່ນ. ເວົ້າເລື່ອງຍອດວິວນີ້ສາວບຸນບໍ່ຄ່ອຍມີດອກ ຍອດວິວຂອງສາວບຸນນີ້ຫຼັກພັນຕົ້ນໆ ບາງຄລິບກໍບໍ່ຮອດພັນ ແຕ່ວ່າເຮົາເຮັດໜ້າທີ່ຂອງເຮົາ ຜູ້ໃຫຍ່ໃຫ້ເປັນສະພານບຸນໃຫ້ ເລື່ອງເຕີມນ້ຳໝອກນ້ຳມັນ ກະແມ່ນວ່າໄດ້ທາງຜູ້ໃຫຍ່ເພິ່ນໃຫ້ເຕີມພີ່ນ້ອງເນາະ. ອັນນີ້ຄືແບບເຮົາເວົ້າເລື່ອງນ້ຳມັນ ມັນກະແມ່ນຢູ່ ມັນເປັນວຽກງານເຮົາ ຄັນວ່າເຮົາບໍ່ມີຜູ້ໃຫຍ່ ເຮົາກະໄປບໍ່ໄດ້ພີ່ນ້ອງ. ອັນນີ້ຄືຄວາມຈິງນະ ເພາະວ່າຄົນເຮັດຢູທູບນີ້ອາໄສເງິນເດືອນ ບັດບໍ່ມີຄົນເບິ່ງຄືຄລິບສາວບຸນນີ້ ສາວບຸນບອກໄດ້ເລີຍວ່າເດືອນໜຶ່ງນີ້ບໍ່ໄດ້ຮອດອັນ 2-3 ລ້ານກີບຊ້ຳ. ຖ້າວ່າຄົນໃດທີ່ວ່າເພິ່ນບໍ່ເຮັດຢູທູບນີ້ເພິ່ນບໍ່ຮູ້ ຖ້າຄົນໃດເຮັດນີ້ເຂົາເຈົ້າຮູ້. ວ່າຄລິບສາວບຸນນີ້ຫຼັກພັນນີ້ກໍຍັງຍາກ ພັນໜຶ່ງມັນກໍຊິໄດ້ຫຼາຍຫຍັງພີ່ນ້ອງ ຖ້າທາງ FC ເຮົາບໍ່ເບິ່ງໂຄສະນາໃຫ້ກໍແມ່ນວ່າບໍ່ໄດ້ ເລື່ອງເງິນນີ້ ມັນບໍ່ໄດ້ພີ່ນ້ອງ. ອັນນີ້ສາວບຸນເວົ້າຄວາມຈິງເລີຍອັນນີ້ ຖ້າວ່າຄືເຮົາໄປແຕ່ລະມື້ເນາະ ສາວບຸນກໍສາທຸ ໄດ້ເຕີມນ້ຳໝອກນ້ຳມັນກັບຜູ້ໃຫຍ່ໃຈດີເນາະ ທີ່ວ່າເພິ່ນໃຫ້ເຮົາເຕີມນ້ຳໝອກນ້ຳມັນ ເວລາເພິ່ນວ່າເຮົາໄປເຮັດງານ ຫຼືວ່າໄປເຮັດວຽກເຮືອນຫຼັງນີ້ ເພິ່ນກໍໃຫ້ເຮົາເຕີມນ້ຳມັນພີ່ນ້ອງ. ອັນນີ້ສາວບຸນບໍ່ປະໝາດຍາດຄຸນຜູ້ໃຫຍ່ໃຈບຸນໃຈກຸສົນເພິ່ນເນາະ ເພິ່ນກໍບໍ່ໄດ້ຊ່ວຍແຕ່ຄົນທຸກ ເພິ່ນໃຫ້ຄ່ານ້ຳມັນເຮົາ ຊັ້ນເຮົາກໍໄປບໍ່ລອດເດ້ພີ່ນ້ອງເອີຍ. ຄິດເບິ່ງເນາະ ໂຕເລື່ອງນີ້ຢຸດໄວ້ກ່ອນພີ່ນ້ອງ ສາວບຸນຊິເວົ້າເລື່ອງນ້ຳມັນມື້ນີ້. ແມ້ແຕ່ເຮົາຊິລົງນານີ້ເນາະ ໄປຊື້ນີ້ກໍຍັງຍາກແຫຼະພີ່ນ້ອງ ຍາກທີ່ຊິໄດ້ນ້ຳມັນ. ພໍ່ໂຊກໄຊນີ້ລະເອົາກະຕຸກ ຫຼືວ່າເຮົາເອົາກະຕຸກໃຫຍ່ກາລອນລະ 20 ລິດນີ້ ເຮົາໄປຂໍຊື້ນຳເຂົາ ເຂົາບໍ່ໃຫ້ເດ້ ເຂົາໃຫ້ໄດ້ແຕ່ຕຸກລະແສນ ຕຸກລະແສນກໍຊິຫຼາຍຫຍັງພີ່ນ້ອງ ຕຸກລະແສນນະ ຂວດນ້ຳດື່ມນະ ຂວດນ້ຳມັນດື່ມໂຕໃຫຍ່ນະ ມັນກໍຊິປະມານອັນ ຄັນ 3 ລິດມັນກໍຊິເກີນແສນເນາະທຸກຄົນ ປະມານ 2 ລິດປາຍໆ ວ່າຊັ້ນຊະ. ກໍພໍດີທາງເຮົາບັດນີ້ພີ່ນ້ອງເອີຍ ທາງສາວບຸນກໍເລີຍວ່າ ທາງພໍ່ໂຊກໄຊນະ ເພິ່ນຊິໄປອັນ ຊື້ນ້ຳມັນ ບັດນີ້ເຮົາກໍເລີຍຄຸຍກັນກັບທາງເຮືອນເນາະ ຄຸຍກັນກັບທາງເຮືອນວ່າ ຂໍໂທດຂໍອະໄພພີ່ນ້ອງ ຄຸຍກັນກັບທາງເຮືອນວ່າ ເວົ້າກັນເນາະ ຊິໄປຊື້ນ້ຳມັນມ້ຽນ ອາໄສວ່າຊິເອົາລົດໃຫຍ່ນີ້ໄປເຕີມໃສ່ ແລ້ວຊິມາດູດອອກຢູ່ເຮືອນ ຊັ້ນແຫຼະ ເຮົາບໍ່ມີນ້ຳມັນໄຖນາພີ່ນ້ອງເອີຍ ເພາະວ່າເຮົາເປັນຊາວນາເດ້ ເຮົາກໍຕ້ອງຊື້ນ້ຳມັນມາລົງໄຖນາ ເພາະວ່າມັນບໍ່ມີຄວາຍໄຖພີ່ນ້ອງ. ຊິອາໄສວ່າເອົາລົດໄປເຕີມ ແລ້ວກໍຊິມາດູດອອກ. ບັດນີ້ບັດເຂົາໃຫ້ໄດ້ແຕ່ລ້ານໜຶ່ງ ບັດນີ້ສາວບຸນເຕີມໄປ ລົດກະບັດມາດູດອອກ ກໍຊິດູດໄດ້ເທື່ອປະມານລະໜ້ອຍໜຶ່ງ ເພາະວ່າເຮົາກໍຕ້ອງໃສ່ລົດໄປເດ້ ເຂົາເຈົ້າເຕີມໃຫ້ບໍ່ຫຼາຍ. ພໍດີພີ່ນ້ອງເອີຍ ທາງຄຸຍກັນວ່າຊິມາຂາຍເຂົ້າ ບັດນີ້ພໍ່ໂຊກໄຊວ່າ ທາງສາວບຸນກໍເງິນເດືອນບໍ່ພໍໃຊ້ວ່າຊັ້ນຊະ ກໍເລີຍເວົ້າກັນວ່າຊິເອົາເຂົ້າໄປຂາຍ. ເຂົ້າກໍບໍ່ຫຼາຍດອກພີ່ນ້ອງ ກໍໄວ້ກິນແດ່ຂາຍແດ່ເນາະ ຍາມເວລາບໍ່ມີເງິນກໍສັບສົນ ກໍເອົາເຂົ້າໄປຂາຍ. ກໍເລີຍຄຸຍກັນວ່າ ຊິເອົາເຂົ້າໄປຂາຍເດ້ ຈັກ 10 ສອບວ່າຊັ້ນ ຊິມາຊື້ນ້ຳມັນໄວ້ລົງນາ ວ່າຄຸຍກັນ ກໍເລີຍວ່າຂາຍກໍຂາຍວ່າຊັ້ນ ຂາຍກໍຂາຍ. ກ່ອນຊິຂາຍເນາະ ທາງສາວບຸນກໍເລີຍວ່າລົມກັນ ນັດເຂົາເຈົ້າມາຊື້ເຂົ້າພີ່ນ້ອງ ຊິຂາຍປະມານ 10 ສອບນີ້ກໍຊິໄດ້ປະມານບໍ່ຫຼາຍດອກພີ່ນ້ອງ ເພິ່ນໄລ່ນະໂລ 7000 ກີບ ໂລ 7000 ກີບກໍຊິໄດ້ປະມານ ເຂົ້າ 10 ສອບກໍຊິໄດ້ປະມານ 300 ປາຍກິໂລນີ້ແຫຼະ 300 ປາຍກິໂລ. ພໍດີບັດນີ້ມີທາງເອື້ອຍຮັກຂອງສາວບຸນເນາະ ສາວບຸນເວົ້າໃຫ້ເພິ່ນຟັງວ່າມື້ນີ້ພໍ່ໂຊກໄຊໄປຊື້ນ້ຳມັນວ່າ ຕຽມມາໄວ້ໄຖນາ. ທາງເອື້ອຍເພິ່ນກໍເລີຍວ່າ ເອົ້າ ຊິຂາຍເຂົ້າແຫຼະເອື້ອຍເອີຍວ່າ ຊິຂາຍເຂົ້າຈັກ 10 ສອບວ່າ. ເອື້ອຍລາວກໍເລີຍວ່າຢ້ານເຮົາບໍ່ມີ ຢ້ານເຂົ້າເບິດວ່າຊັ້ນຊະ ກໍວ່າແມ່ນ. ບັດນີ້ເພິ່ນກໍເລີຍວ່າ ຄັນຊິຂາຍເຂົ້າແຫຼະ ທາງເອື້ອຍເພິ່ນນະບໍ່ຢາກໃຫ້ຂາຍ ເພິ່ນບໍ່ໃຫ້ຂາຍ ແລ້ວເພິ່ນຊິ ຄັນວ່າຊິຂາຍ 10 ສອບ ແລ້ວໃຫ້ເອົາມ້ຽນຫັ້ນ ເພິ່ນນະ ດຽວເອື້ອຍຊິຝາກເງິນເມືອໃຫ້ຊື້ນ້ຳມັນ ເຂົ້າສ່ວນນັ້ນກໍເກັບໄວ້ຫັ້ນ ເວລາສາວບຸນຊິໄປຖ່າຍບ່ອນໃດທີ່ວ່າເອື້ອຍເພິ່ນຢາກຊ່ວຍ ແລ້ວເພິ່ນຊິໃຫ້ສາວບຸນນີ້ສີເຂົ້ານຳເຮືອນນີ້ໄປຊ່ວຍ. ອັນນີ້ກະຈຸດປະສົງຂອງເອື້ອຍເພິ່ນເນາະ ເພິ່ນຝາກເງິນມາພີ່ນ້ອງເອີຍ. ດຽວຊິເອີ້ນທາງພໍ່ໂຊກໄຊກັບປ້າອອກມາພີ້ສາກ່ອນເນາະ ໃຫ້ເພິ່ນເອົາເງິນໃຫ້ເພິ່ນເນາະ. ອັນນີ້ທາງສາວບຸນກະຕ້ອງກາບຂອບຄຸນທາງເອື້ອຍນ້ອຍ ແລະ ກໍອ້າຍງ່ອນຫຼາຍໆເດີເນາະ ທີ່ເມດຕາສົງສານຄອບຄົວຂອງນ້ອງມາໂດຍຕະຫຼອດ ທີ່ວ່າຍື່ນມືເຂົ້າມາຊ່ວຍໂດຍຕະຫຼອດເນາະ ບໍ່ວ່າຍາມໃດເນາະ ນ້ອງຂັດສົນຕະຫຼອດພີ່ນ້ອງ ບໍ່ແມ່ນວ່າຫຍັງດອກ ເພິ່ນໃຫ້ສາວບຸນມາຕະຫຼອດ ສາວບຸນຈົນບໍ່ຮູ້ວ່າຊິຕອບແທນເພິ່ນຈັ່ງໃດເນາະ ກໍມີແຕ່ມື 10 ນິ້ວນີ້ແຫຼະ. ກາບຂອບບຸນຂອບຄຸນເອື້ອຍເດີ ທີ່ເມດຕາຄອບຄົວຂອງນ້ອງ ຊ່ວຍເຫຼືອມາຕັ້ງແຕ່ຮູ້ຈັກກັນເນາະ ກໍບໍ່ຖິ້ມບໍ່ປະນ້ອງ ນ້ອງກະ ດີໃຈທີ່ວ່າມີເອື້ອຍຢູ່ຄຽງຂ້າງເນາະ ເອື້ອຍກັບອ້າຍ. ຂອບຄຸນຫຼາຍໆເດີເອື້ອຍເດີ ຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເອື້ອຍເປັນເສດຖີມີມັ່ງ ນັ່ງກິນນັ່ງທານເນາະ ຂໍໃຫ້ເອື້ອຍອາຍຸໝັ້ນຂວັນຍືນ ທີ່ເມດຕາຄອບຄົວຂອງນ້ອງ ຊ່ວຍເຫຼືອມາໂດຍຕະຫຼອດເນາະ ສາທຸ ໃຫ້ບຸນຄ້ຳນຳສູ່ເດີເອື້ອຍເດີ. ດຽວຊິເອີ້ນທາງປ້າອອກມາ. ພີ່ນ້ອງມາຕຸ້ມມາໂຮມກັນມື້ນີ້ ທັງປ້າທັງໂຊກໄຊ. ສະບາຍດີລະ ສະບາຍດີປ້າລຸງ. ມື້ນີ້ວັນຫຍັງໂຊກໄຊ? ວັນຫຍັງລູກ? ວັນເສົາຫຼືວັນທິດມື້ນີ້? ຮະ? ຈື່ຢູ່ບໍ່ນີ້? ວັນຫຍັງມື້ນີ້? ຮະ? ບໍ່ຈັກວັນຊ້ຳ ບັດນັກຮຽນດີ. ໂອ້ ແມ່ ວັນເສົາລູກມື້ນີ້ນະ. ນັ່ງຈັບດີ ນັ່ງຈັບດີ. ຝົນບໍ່ຕົກພີ່ນ້ອງເອີຍ ຢູ່ພີ້ ມື້ຢູ່ບ້ານນີ້ຢູ່ພຸ້ນຕົກແຮງໆ ຢູ່ພຸ້ນ ຢູ່ພີ້ບໍ່ຕົກພໍເມັດບໍ່ປ້າ? ບໍ່ ຕົກໜ້ອຍໜຶ່ງ ຕົກໜ້ອຍໜຶ່ງ. ຢູ່ນາເດ້ຊະ? ໜ້ອຍໜຶ່ງ. ພໍຢາດປອກໆແປກໆ ພໍຢາດປອກໆແປກໆ. ໂອ້ ຢູ່ເຮືອນແຮງ ໆ ເຮືອນແຮງ. ໂອ້ ບ່ອນແມ່ໄປວານນີ້ ເຫັນບໍ່ ນ້ຳຈົນຂີ້ຖ້ວມຕີນລົດມື້ວານນີ້ ໝຸ່ນມາເກືອບມາບໍ່ຮອດໂຊກໄຊວານນີ້. ໂອ້ຍ ຈົນມາເກືອບບໍ່ຮອດ ວານຝົນຕົກແຮງໆ ພີ່ນ້ອງເອີຍ ເມືອງອາດສະພອນ ແຕ່ມາຮອດເມືອງເຊໂນແລ້ວຝົນບໍ່ຕົກ ຕົກຄ່ອຍໆ ເປັນພໍດີດິນລາຍນີ້ແຫຼະ. ເອົາເນາະ ມື້ນີ້ກະນັ່ງພ້ອມໜ້າພ້ອມຕາ ພີ່ນ້ອງເອີຍ ເວົ້າເລື່ອງນ້ຳມັນມັນແພງນີ້ແຫຼະ. ເຈົ້າຂຶ້ນຮອດ 40 ແລ້ວບໍ່ຈັກ ວານນີ້ 39 ພັນ ວານນີ້. ຊິເອົາ ມື້ນີ້ 40 ແລ້ວມື້ນີ້. ເຮັດຈັ່ງໃດບັດນີ້ ຄວາຍກໍບໍ່ມີ ຫາຊື້ຄວາຍແລ້ວມາໄຖນາບັດນີ້ ນ້ຳມັນແພງໃດໂຊກໄຊ. ຄວາຍພໍຝຶກນາກໍໂຕລະ 50,000 ພຸ້ນໃດ໋. ພຸ້ນ ບັດນີ້ ຝຶກນາຝຶກໄຖ. ແມ່ນຊະບໍ ບັດງົວຄືຖືກແທ້. ງົວມັນໄຖນາບໍ່ໄດ້ແລ້ວຫວາ. ຊິເອົາຄວາຍ ບັດນີ້ເພື່ອຊິເຮັດຄາດເຮັດໄຖອີກ ບັດນີ້ນ້ຳມັນມັນແພງ. ເອົາເນາະ ພີ່ນ້ອງເອີຍ ມື້ນີ້ກະ ທາງເຮົາໄດ້ເວົ້າກັນເນາະ ກັບຄອບຄົວນີ້ແຫຼະ ວ່າຊິຂາຍເຂົ້າຂາຍນ້ຳ ວ່າຊິຂາຍຈັກ 10 ສອບ. ພໍດີເວົ້າສູ່ເອື້ອຍເພິ່ນຟັງວ່າ ມື້ນີ້ຊິຂາຍເຂົ້າເດ້ເອື້ອຍເອີຍ ວ່າຊິຂາຍເຂົ້າຊື້ນ້ຳມັນ. ຜູ້ເອື້ອຍເພິ່ນໄດ້ຍິນ ບັດນີ້ຊິຂາຍຈັກສອບ ຂາຍໂລເທົ່າໃດ ເພິ່ນວ່າ ກໍເລີຍວ່າເຂົາຊື້ນະໂລ 7,000 ບໍ່ປະ? ໂລ 7,000 ໂລ 7,000 ເພິ່ນວ່າ ກໍເລີຍວ່າຊິຂາຍ 10 ສອບ ຄັນເຮົາຂາຍກໍຊິໄດ້ປະມານ ອັນ 10 ສອບກໍຊິໄດ້ປະມານ 300 ກວ່າໂລເນາະ. ປະມານນັ້ນແຫຼະ ເນາະ ປະມານ 300 ກວ່າໂລນີ້ແຫຼະ. 300 ກວ່າ ເພາະວ່າສອບໜຶ່ງມັນ 30 ປາຍໂລ 30 ປາຍໂລ ປະມານ 300 ກວ່າກິໂລ ແຕ່ບໍ່ຮອດ 400 ເນາະ. ບໍ່ຮອດ. ເອື້ອຍເພິ່ນກໍເລີຍວ່າ ຊັ້ນບໍ່ຂາຍກໍຢ່າ ເຂົ້າ 10 ສອບນັ້ນ ເອົາມ້ຽນຊະ ເອື້ອຍຊິຊື້ເອົາ. ເພິ່ນວ່າແນວນີ້ ເອື້ອຍຊິເອົາເງິນໃຫ້ ໄປຊື້ນ້ຳມັນມາໄວ້ໄຖນາຊະ ສ່ວນເຂົ້ານັ້ນ ບັດເອື້ອຍຢາກຊ່ວຍໃຜ ແລ້ວເອື້ອຍຈະໃຫ້ນ້ອງນັ້ນສີໄປໃຫ້ເຂົາ. ເພິ່ນວ່າແນວນີ້ ຊຸມເຈົ້າຊິວ່າແນວໃດ? ຊິວ່າແນວໃດ? ຊ່ວຍກໍຊ່ວຍແລ້ວ. ລາວນັ້ນຊິຊື້ເອົາ ລາວວ່າ ຜູ້ເພິ່ນເຄີຍຊ່ວຍເຮົາຕະຫຼອດແຫຼະ ລາວຊ່ວຍເຮົາມາຕະຫຼອດ ແຕ່ລາວບໍ່ໄດ້ກິນເຂົ້ານຳເຮົາ. ປີກາຍນີ້ກໍຝາກມາໃຫ້ຊື້ປຸຍຊື້ນ້ຳມັນ ປີກາຍນີ້ຊ່ວຍທຸກສິ່ງທຸກຢ່າງແຫຼະໃນຄອບຄົວເຮືອນເຮົາ ເວລາຂັດສົນຫຍັງມາ ບໍ່ມີເງິນເຕີມນ້ຳມົກນ້ຳມັນ ກໍແມ່ນທາງເອື້ອຍເພິ່ນກໍຍື່ນມາຊ່ວຍຕະຫຼອດ. ອັນນີ້ເວົ້າວ່າຊິໄປຂາຍເຂົ້າ ລາວກໍບໍ່ໃຫ້ຂາຍ ລາວວ່າເອົາໄວ້ຫັ້ນແຫຼະ ຄັນມັນໄວ້ບັດຈຳເປັນອີ່ຫຼີຈັ່ງຂາຍ ເພິ່ນວ່າ. ເພິ່ນກໍເລີຍຝາກເງິນມາໃຫ້ມື້ວານນີ້ ວ່າໃຫ້ເຈົ້າໄປຊື້ນ້ຳມັນ ເພິ່ນວ່າ ແຕ່ໄປຊື້ນະ ເຂົາຄືຊິບໍ່ຂາຍໃຫ້ເຈົ້າ ລົດນີ້ເຂົາເຕີມໃຫ້ແຕ່ຄັນລະລ້ານ ຄັນລະລ້ານນີ້ຄືໜ້ອຍກວ່າຂ້ອຍເຕີມ 500,000 ແຕ່ເກົ່າ. ແຕ່ເກົ່ານີ້ເຮົາເຕີມ 500,000 ລິດໜຶ່ງ 18,000. ເຂົາບໍ່ໃຫ້ ເຂົາບໍ່ໃຫ້ໃສ່ ຂ້ອຍບໍ່ເຫັນເຂົາໃສ່. ແຕ່ເກົ່າເຮົາເຕີມ 500,000 ນີ້ມັນ ຈັ່ງຊິພໍ ແລ້ວມີແຕ່ຊື້ໃສ່ລົດແຫຼະ ເອົາກະຕຸກມາດູດເອົາ ແຕ່ເອົາເທື່ອລະ 10 ໂລ ເອີຍ ເອົາເທື່ອລະ 10. ມັນຊິໄດ້ຢູ່ ເຂົາໃສ່ກະຕຸກເຂົາໃຫ້ແຕ່ແສນດຽວ. ນັ້ນ ແສນດຽວກໍຊິໄດ້ 3 ລິດ. 3 ລິດ. ເຈົ້າໄປຂີ້ທ່ຽວໄປຊື້ແຕ່ນ້ຳມັນ ບັດນີ້ເອົາໃສ່ລົດມາແລ້ວມາດູດເອົາ ບາດນີ້ເອົາກະຕຸກມາຕັ້ງໄວ້ເຮືອນຫັ້ນນະ. ດຽວໄປຊື້ສາຍມາໄວ້. ເອົາແນວນີ້ ຄັນເຈົ້າຊິໄປຊື້ທ່ຽວລະແສນກໍແລ້ວແຕ່ເຈົ້າ ແຕ່ວ່າເຂົາເຫັນໜ້າເກົ່າເຂົ້າໄປນີ້ ເຂົາກໍບໍ່ໃຫ້ເດ້ ເຂົາກໍຈື່ຄືກັນ ເພາະວ່ານ້ຳມັນມັນ ມັນມີແຕ່ປ້ຳດຽວ. ໂທລະສັບຫຼັງ. ເອົາເນາະ ພໍດີທາງເອື້ອຍເນາະ ທາງເອື້ອຍຈຳໄດ້ຢູ່ວ່າຜູ້ເພິ່ນມາເຮືອນເຮົາປີກາຍນີ້ ຈຳໄດ້ຢູ່. ນັ້ນແຫຼະ ເພິ່ນກໍເລີຍອັນ ຝາກເງິນມາຫັ້ນ 4,380,000 ແຕ່ວ່າຂ້ອຍນັ້ນເອົາມາໃຫ້ຊຸມເຈົ້ານະ 4 ລ້ານ ອັນໂຕນັ້ນນະຂ້ອຍເຕີມຂອງຂ້ອຍແຫຼະ ນີ້ນະເງິນ 4 ລ້ານນີ້ ທາງເອື້ອຍນ້ອຍກັບອ້າຍຫງວນເພິ່ນຝາກມາໃຫ້ ເພິ່ນຝາກເງິນມາໃຫ້ ແລະໃຫ້ເຈົ້າໄປຊື້ນ້ຳມັນ ເພິ່ນວ່າ ອັນນີ້ເປັນເງິນທາງເອື້ອຍຮັກນັ້ນແຫຼະ ເອື້ອຍນ້ອຍກັບອ້າຍຫງວນ ເອົາ ຮັບເອົາຊຸມເຈົ້າ ເງິນເພິ່ນເດີ. ເງິນທາງເອື້ອຍກັບອ້າຍເພິ່ນ ຂອບໃຈເພິ່ນເຈົ້າ. ນົບມືໃຫ້ແມ່ປ້າ ນົບມື ຊົກໄຊ. ອັນເອື້ອຍອ້າຍເອີຍ ທີ່ເອົາເງິນມາຊ່ອຍຄອບຄົວຂອງນ້ອງຂອງນົມແຫຼະ ຊື້ນ້ຳໝອກນ້ຳມັນ. ຂໍໃຫ້ເອື້ອຍຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ມີສຸຂະພາບແຂງແຮງຕະຫຼອດໄປເດີ. ໂອ້ຍ ສາທຸ. ປ້າເດ້ ອວຍພອນເປັນຢູ່ບໍ່? ອັນນີ້ເວົ້າໄດ້ກໍຢ່າແລ້ວ ລອງເວົ້າເບິ່ງດູຫາ. ມີແຕ່ວ່າໃຫ້ຢູ່ດີມີແຮງເນາະ ຄວາມເຈັບໃຫ້ໄດ້ ຄວາມໄຂ້ມີແລ້ວ ໃຫ້ຢູ່ດີມີແຮງຫັ້ນແຫຼະ ທີ່ຊ່ວຍຄອບຄົວຂອງເຮົາ ຊ່ວຍຄອບຄົວຂອງນ້ອງກໍໄດ້ ກໍດີມົກດີໃຈຄືກັນ ວ່າຊິເອົາເຂົ້າໄປຂາຍ ກໍເລີຍຊິຢ່າ ບັດນີ້ບໍ່ໄດ້ຂາຍເຂົ້ານຳ ບັດນີ້ກໍຢ່າແລ້ວ ເຂົ້າກໍຊິເອົາໄວ້ນີ້ແຫຼະ ໄວ້ກິນເນາະ. ໄວ້ກິນ. ໂດຍ ໃຫ້ຢູ່ດີມີແຮງ ແລະ ຂອບມົກຂອບໃຈຫຼາຍໆເດີ ທັງອ້າຍທັງນ້ອງກໍໄດ້. ໂອ້ຍ ສາທຸເນາະ ເພິ່ນ ເຂົ້ານະເພິ່ນຊິເອົາໄວ້ ບັດວ່າເພິ່ນຢາກຊ່ວຍໃຜ ແລ້ວເພິ່ນກະຈັ່ງຊິໃຫ້ເອົາໄປຊ່ວຍແບບນີ້ຫັ້ນນະເນາະ. ເອົ້າ ລົດກະບໍ່ສຳບາຍພີ່ນ້ອງເອີຍ ຕອນນີ້ກໍໄດ້ ທາງສະບຸນກະເນາະ ໃນນາມຕາງໜ້າທາງຄອບຄົວ ເບິດສູ່ຜູ້ສູ່ຄົນກໍຂໍຂອບມົກຂອບໃຈ ຫຼືວ່າຂອບຄຸນທາງເອື້ອຍກັບອ້າຍຫຼາຍໆເດີ ທີ່ເມດຕາຄອບຄົວຂອງນ້ອງ. ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເອື້ອຍຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ຢ່າເຈັບຢ່າຈົນເອື້ອຍເດີເນາະ. ຂໍໃຫ້ເປັນເອື້ອຍເປັນນ້ອງກັນຕະຫຼອດໄປເນາະ ຮັກແພງກັນເນາະ. ສາທຸ ຊິຊ່ວຍເຫຼືອຄອບຄົວນ້ອງມາໂດຍຕະຫຼອດເນາະ. ຂອບຄຸນ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມ ຄອຍໃຫ້ກຳລັງໃຈສະເໝີມາເດີ ສາທຸ. ນົບມືນີ້ກວ່າ ໂຊກໄຊນະ ຂອບໃຈແມ່ປ້ານີ້ ເອົາເງິນຂອບໃຈດູ. ນົບຂຶ້ນ ຈັບເງິນ ນົບມືຂຶ້ນ ນົບ ນົບ ຂອບໃຈ ນົບມື ຊິພາເວົ້ານີ້. ນົບໄດ້ໄໝ? ໂຊກໄຊຂອບຄຸນເດີ ໂຊກໄຊຂອບຄຸນເດີ ປ້າ ປ້າ ທີ່ຊ່ວຍຄອບຄົວໂຊກໄຊ ທີ່ຊ່ວຍຄອບຄົວໂຊກໄຊ ໃຫ້ປ້າຢູ່ດີມີແຮງ ໃຫ້ປ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຍືນເດີ ໃຫ້ອາຍຸໝັ້ນຍືນເດີ ສາທຸ ສາທຸ. ໂຊກໄຊເຫັນຍົນ ໂຊກໄຊຍັງຄອຍທາງຢູ່ ໂຊກໄຊວ່າປ້າມາລົງນາວ່າ. ເອົາສ່ຳນີ້ແຫຼະພີ່ນ້ອງເອີຍເນາະ ສຳບາຍດີເດີ ສະບາຍດີ. ຖ່າຍຮູບແດ່.